ດ້ທຳໄມ ຄົນຊື້ ດຽວຈ້າ ເອົ້າ ນີ້ກໍຢາກເຂົ້າກ້ອງນຳ. ສຳລັບຄລິບນີ້ຫັ້ນນະທຸກຄົນ ກະຈະພາໄປຮັບລູກສາວ ລູກສາວໃໝ່ເນາະ ເພາະວ່າທີ່ຈິງອັນຕູ້ກະມີຢູ່ແລ້ວເນາະ ຂອງ Apple Watch ຊົ່ວໂມງທີ່ວ່າໃຊ້ຢູ່ແລ້ວເນາະ ແຕ່ວ່າມື້ນີ້ຫັ້ນຈະໄປເອົາໂຕໃໝ່ເນາະ ເຊິ່ງວ່າກະໄປເບິ່ງເລັງໆໄວ້ແລ້ວ ແຕ່ວ່າມື້ນີ້ຫັ້ນພໍ່ບ້ານເພິ່ນຈະພາເຂົ້າໄປເອົາເນາະ. ນີ້ກໍຄືຈະເປັນຮ້ານທີ່ວ່າຂາຍເຄື່ອງອີເລັກໂທຣນິກ ເຄື່ອງໃຊ້ໄຟຟ້າ ເຄື່ອງຫຍັງທຸກສິ່ງທຸກຢ່າງແຫຼະ ລວມທັງອຸປະກອນຂອງ Apple ນຳ ທີ່ວ່າມີຂາຍຢູ່ຮ້ານນີ້ເນາະ ເຊິ່ງກໍເປັນຮ້ານທີ່ວ່າໃຫຍ່ເດ້ທຸກຄົນ ຢູ່ນີ້ເນາະ ໃຫຍ່ ແລະ ອຸປະກອນອີເລັກໂທຣນິກທຸກຢ່າງຕ່າງໆ ສ່ວນຫຼາຍຄົນກໍຈະມັກເຂົ້າມາຊື້ຢູ່ຮ້ານນີ້ເນາະ ເຊິ່ງວ່າຕູ້ກໍເປັນອີກຄົນໜຶ່ງທີ່ວ່າເປັນລູກຄ້າຢູ່ນີ້ ປະຈຳຢູ່ນີ້ເລີຍເນາະ. ແລ້ວກໍອັນນີ້ກໍຄືຈະເປັນໂຊນຂອງ Apple ເນາະ ພໍ່ບ້ານເປັນສວມຮອຍແອບອ້າງ ເພາະທີ່ຈິງເພິ່ນມັກໄດ໋ນີ້ ເວລາຖ່າຍຄລິບຖ່າຍຫຍັງຊີ້ ລາວຢາກໃຫ້ຖ່າຍລາວຊີ້ເນາະ ເພາະວ່າລາວກະເປັນຄົນທີ່ວ່າພາມາ ກໍເລີຍຈັດໃຫ້ສັກໜ້ອຍເນາະທຸກຄົນ. ເຊິ່ງວ່າໂຊນນີ້ຫັ້ນນະ ເຊິ່ງຈະເປັນໂຊນທີ່ວ່າ ເອີ້ນວ່າໃດ ເຂົາເຈົ້າກໍຈະມີຂາຍພວກເຄື່ອງອຸປະກອນອີເລັກໂທຣນິກພວກນີ້ ຈະເປັນຂອງ Apple ຫຍັງຂອງ Samsung ຂອງຫຼາຍໆແບຣນທີ່ວ່າເຂົາເຈົ້າມີຢູ່ນີ້ເນາະທຸກຄົນເນາະ. ເຊິ່ງວ່າໂຕຂອງ Apple ເອງ ເຂົາເຈົ້າກໍຈະມີບອດໃຫ້ເຮົາແບບນີ້ວ່າ ເຮົາສົນໃຈອຸປະກອນໂຕໃດ ສິນຄ້າໂຕໃດ ລາຄາເທົ່າໃດເທົ່າໃດ ເຂົາເຈົ້າຈະມີບອກຢູ່ນີ້ໝົດເດ້ທຸກຄົນ. ຖ້າວ່າເຮົາຕ້ອງການໃຫ້ພະນັກງານເຂົາເຈົ້າມາຊ່ວຍວ່າ ເຮົາຕ້ອງການເຄື່ອງໂຕນີ້ໂຕໃດ ມັນກໍຈະໄວກວ່າທຸກຄົນ ພະນັກງານເຂົາເຈົ້າກໍຈະມາບໍລິການໃຫ້ ເຮົາຢາກໄດ້ໂຕໃດຊີ້ ເຂົາເຈົ້າກໍເອົາມາໃຫ້ເບິ່ງເນາະ. ທີ່ເຫັນນີ້ກໍຄືເປັນໂມງຫຼັກໆເລີຍ ຈຸດປະສົງຫຼັກທີ່ວ່າຕຸກມາ ຕຸກກະຢາກໄດ້ໂມງເນາະ ເພາະວ່າໂຕເກົ່າທີ່ໃຊ້ຢູ່ມັນກະຫຼາຍປີແລ້ວເນາະ ແລ້ວກະຈະເປັນຂະໜາດທີ່ວ່ານ້ອຍເນາະ 38 ມິນ ແຕ່ວ່າມື້ນີ້ຕຸກຈະມາເອົາໂຕທີ່ວ່າ 46 ມິນເນາະ ເຊິ່ງວ່າໃຊ້ມາໂຕນັ້ນກໍຄືດົນແລ້ວລະທຸກຄົນ. ນີ້ກໍເປັນອຸປະກອນມືຖືທຸກຢ່າງນີ້ກໍຈະມີຢູ່ໃນນີ້ ຄອມພິວເຕີກໍຄືຄົບຢູ່ໃນຮ້ານນີ້ໝົດເລີຍເດ້ທຸກຄົນ. ແຕ່ວ່າເຮົາ ຢ່າງທີ່ບອກໄປ ຫຼັກໆເຮົາມາເອົາໂມງ ແຕ່ວ່າກະຂໍຈັກໜ້ອຍເນາະທຸກຄົນເນາະ ເກັບພາບບັນຍາກາດຮ້ານມາໃຫ້ໄດ້ເບິ່ງ ເຊິ່ງວ່າອາດຈະຖືກໃຈຫຼາຍໆຄົນເນາະ ສາຍ ເອີ້ນວ່າໃດ ບາງຄົນທີ່ວ່າເຂົາເຈົ້າຢາກເຫັນວ່າ ຢູ່ຕ່າງປະເທດເຂົາເຈົ້າຂາຍເຄື່ອງອຸປະກອນພວກນີ້ອັນໃດແນວໃດ ລາຄາເທົ່າໃດຊີ້ ກະມາເບິ່ງນຳກັນຢູ່ໃນນີ້ເນາະທຸກຄົນເນາະ. ເຊິ່ງວ່າກະມີຫຼາຍໆຈຸດທີ່ວ່າຈະພາເລາະເບິ່ງເນາະ ບໍ່ວ່າຈະເປັນຂອງ ເອີ້ນວ່າໃດ ໂມງບໍ ໂທລະສັບບໍ ຄອມພິວເຕີບໍ ເຄື່ອງໃຊ້ໄຟຟ້າໃນເຮືອນບໍ ອີເລັກໂທຣນິກທຸກຢ່າງກໍຄືຈະລວມຢູ່ໃນນີ້. ດຽວຕຸກຈະຄ່ອຍພາເລາະຍ່າງເບິ່ງເດີທຸກຄົນເດີ. ອັນນີ້ກໍຄືມາໃນໂຊນຂອງມືຖື ຂອງຄອມພິວເຕີ ຂອງໂມງກ່ອນເນາະ ເຊິ່ງແລ້ວດຽວເຮົາຈັ່ງຈະໄປເລາະໄປໂຊນອື່ນເດີທຸກຄົນ. ອັນນີ້ກໍໜ້າຈະເປັນຂວັນໃຈຂອງຫຼາຍໆຄົນເລີຍເນາະ ເຊິ່ງວ່າຕຸກກໍເປັນຄົນໜຶ່ງທີ່ວ່າເປັນລູກຄ້າຂອງເພິ່ນ ແລ້ວກໍມັກຍີ່ຫໍ້ນີ້ ແບຣນນີ້ ໃຊ້ມາດົນຫຼາຍປີແລ້ວ ເຮົາກໍບໍ່ຢາກປ່ຽນຫັ້ນນະທຸກຄົນ. ແຕ່ວ່າຜູ້ເປັນສາມີແທ້ເພິ່ນກໍຈະໃຊ້ຂອງຍີ່ຫໍ້ຂອງ Android ເນາະ ແຕ່ວ່າຕຸກຫັ້ນຈະໃຊ້ເປັນໂຕນີ້ ຈະເປັນໂຕນີ້ ເຮົາລຶ້ງແລ້ວ ເຮົາກໍບໍ່ຢາກປ່ຽນຫັ້ນນະທຸກຄົນ ເຮົາຊິນເຄີຍທີ່ວ່າໃຊ້ແບບນີ້ແລ້ວເນາະ. ອັນນີ້ກໍຈະເປັນພວກກ້ອງ ອຸປະກອນກ້ອງອີ່ຫຍັງທີ່ວ່າໃຊ້ຖ່າຍຮູບຖ່າຍຫຍັງນະ ຫຼາຍເລີຍທຸກຄົນ ມີຄົບ. ທີ່ຈິງຫັ້ນຢາກໄດ້ບໍ່? ຢາກໄດ້ ກໍມາເລັງໆໄວ້ເນາະ ດຽວຂໍເກັບຕັງກ່ອນ ເກັບເງິນກ່ອນ ດຽວມີງົບປະມານແລ້ວ ກໍເວົ້າບໍ່ໄດ້ ບາງທີອາດຈະມາສອຍໄປຈັກໂຕເນາະ ເພາະວ່າດ້ວຍການທີ່ວ່າເຮົາເຮັດຄອນເທັນ ການຖ່າຍພາບຖ່າຍຫຍັງ ເຮົາໃຊ້ມືຖືນະ ມັນໄດ້ບໍ່? ກໍໄດ້ ພາບອອກມາມັນກໍບາງທີມັນງາມຢູ່ໃດ໋ທຸກຄົນ ເບິ່ງໃນມືຖື ເບິ່ງໃນຈໍນ້ອຍມັນກໍງາມຢູ່ ແຕ່ວ່າເວລາທີ່ວ່າເຮົາໄປເບິ່ງໃນຈໍທີວີ ຫຼືວ່າຈໍໂປຣເຈັກເຕີ ຫຼືວ່າຈໍທີວີໃຫຍ່ໆ ຫຼືວ່າແລັບທັອບອີ່ຫຍັງໃຫຍ່ໆນະ ສີມັນຈະບໍ່ໄດ້ຄົມຊັດ ຈະບໍ່ໄດ້ແຈ້ງ ຈະບໍ່ໄດ້ແບບ ເກັບລາຍລະອຽດໄດ້ຂະໜາດນັ້ນຊີ້ນະ. ແຕ່ຖ້າເຮົາມີກ້ອງ ມີຫຍັງ ອຸປະກອນດີໆ ຢ່າງທີ່ເຮົາເຫັນຊີ້ ມັນກະອາດຈະຖ່າຍພາບ ຖ່າຍວິດີໂອ ຖ່າຍຄອນເທັນອອກມາໄດ້ດີໄດ້ງາມຫຼາຍຂຶ້ນນະທຸກຄົນ. ດຽວຂໍດູ ຂໍເບິ່ງງົບປະມານກ່ອນເນາະ, ແຕ່ວ່າມື້ນີ້ຫັ້ນມາເອົາອັນນີ້ກ່ອນ ເອົາໂມງກ່ອນ. ດຽວຮອບໜ້າບາງທີມີງົບປະມານ ດຽວເບິ່ງກ່ອນວ່າທີ່ເຮົາເຮັດຄອນເທັນທີ່ເຮົາເຮັດໃນນີ້ ມັນຈະໄປໄດ້ໄກເທົ່າໃດເນາະ. ຖ້າວ່າໄປໄດ້ໄກແທ້ ເຮົາມີເວລາ ເຮົາຍັງໄປໄດ້ອີກໄກ ບາງທີກໍອາດຈະຊື້ອຸປະກອນໄປກໍມີເນາະ. ຢ່າງທີ່ຢູ່ໃນຮ້ານນີ້ນະ ມີຄົບໝົດເດ້ທຸກຄົນ ບໍ່ວ່າຈະເປັນເຄື່ອງເກມ ເຄື່ອງຫຍັງຄົບ. ເພາະວ່າຢ່າງຄົນຢູ່ນີ້ ຕຸກກະບໍ່ແນ່ໃຈເນາະ ສ່ວນຫຼາຍເຂົາເຈົ້າມັກຫຼິ້ນເກມເດ້ທຸກຄົນ. ເຂົາເຈົ້າຂະໜາດແບບໃຫຍ່ແລ້ວປານໃດ ເຂົາເຈົ້າກໍຈະມີມັກສະສົມອຸປະກອນເກມຫຍັງພວກນີ້ຫັ້ນນະທຸກຄົນ. ເພາະສະນັ້ນ ຢູ່ໃນຮ້ານຂາຍເຄື່ອງອີເລັກໂທຣນິກຊີ້ ເຂົາເຈົ້າກໍຈະມີຂາຍແຈມນຳເນາະ ຢ່າງວິດີໂອເກມ ເຄື່ອງເກມ ອີ່ຫຍັງທຸກຢ່າງ ມີໃຫ້ຄົບຈົບໃນຮ້ານນີ້ເລີຍທຸກຄົນເນາະ. ອັນນີ້ກໍຄ່ອຍໆເບິ່ງລອບໆໄປນຳກັນ. ໂຊນນີ້ກໍຈະເປັນທີວີເນາະ ເຊິ່ງກໍຈະມີທຸກຍີ່ຫໍ້ ທຸກຂະໜາດໃຫ້ເລືອກເລີຍທຸກຄົນ. ຈະເອົາຈໍນ້ອຍຈໍໃຫຍ່ເທົ່າຝາບ້ານນີ້ກໍມີເດ້. ແຕ່ວ່າຢູ່ເຮືອນນີ້ກໍຊື້ແລ້ວເນາະ ຊ່ວງປີໃໝ່ກໍໄປສອຍມາແລ້ວ. ແຕ່ວ່າພຸ້ນລະ ຄັນຊິຊື້ອີກກໍສ່ວນຫຼາຍຖ້າເປັນເຄື່ອງອີເລັກໂທຣນິກພວກນີ້ ຢ່າງໄຟຟ້າ ເຄື່ອງໃຊ້ໄຟຟ້ານຳເຮືອນບໍ ທີວີ ຈັກຊັກຜ້າ ຫຼືອີ່ຫຍັງທຸກຢ່າງ ກະເຄື່ອງຄົວຊີ້ ກະສ່ວນຫຼາຍຈະຊື້ໃນຊ່ວງປີໃໝ່. ເຂົາເຈົ້າກໍຈະມີໂປຣໂມຊັນດີໆ ທີ່ວ່າມີສ່ວນລົດດີໆ ໃຫ້ເຮົາໄດ້ຊື້ວ່າຊັ້ນຊະເນາະ. ອັນນີ້ກະເຕັມເລີຍທຸກຄົນ ເລືອກໄດ້ເລີຍ. ຜູ້ໃດມັກຍີ່ຫໍ້ໃດ ລາຄາໃດ ໜັກເບົາເທົ່າໃດ ຄົບຈົບຢູ່ນີ້ອີ່ຫຼີເດ້ທຸກຄົນ. ເຊິ່ງວ່າບາງອັນ ຖ້າເຂົາເຈົ້າບໍ່ມີໃນສະຕັອກຢູ່ໃນໜ້າຮ້ານຊີ້ນະ ເຂົາເຈົ້າກໍຈະມີອອນລາຍ ສາມາດຊັອບປິງທາງອອນລາຍໄດ້ ເຮົາກໍສາມາດຊື້ໄດ້ໃນນັ້ນເນາະ. ແຕ່ວ່າຖ້າຜູ້ໃດສະດວກຢາກເຫັນຕົວຈິງ ຢາກເຂົ້າມາເບິ່ງນຳຮ້ານຊີ້ ກໍດີກວ່າໄດ໋ທຸກຄົນ ກໍເຂົ້າມາເລາະເບິ່ງໄດ້ຊີ້ ເຂົາເຈົ້າກໍມີໃຫ້ເຮົາເລືອກເບິ່ງຄືກັນເນາະ. ບາງຈຸດບາງຊ່ອງບາງນີ້ກໍຈະເຫັນວ່າງໆໂລ່ງໆ ນີ້ກໍຄືເຄື່ອງເຂົາເຈົ້າໝົດເດ້ທຸກຄົນ. ບາງຢ່າງຫັ້ນນະ out of stock ຄືວ່າບໍ່ມີຢູ່ໃນສະຕັອກເຂົາເຈົ້າກໍມີ. ຖ້າວ່າເຮົາຢາກໄດ້ແທ້ໆ ກໍຕ້ອງໄດ້ສັ່ງໄດ້ອໍເດີນຳເຂົາເຈົ້າຊີ້ນະ ບາງຢ່າງເນາະ. ແຕ່ວ່າຖ້າເປັນຊ່ວງທ້າຍປີ ຊ່ວງປີໃໝ່ ຊ່ວງຫຍັງນີ້ ເຂົາເຈົ້າກໍ ໂອ້ ຫຼາຍ ເອົາອອກມາລົດແລກແຈກແຖມລົດລາຄາຫຼາຍເດ້ທຸກຄົນ. ຢ່າງໜຶ່ງທີ່ວ່າມັກຢູ່ຕ່າງປະເທດຢູ່ນີ້ກໍຄື ເຄື່ອງເຂົາເຈົ້ານະ ເຂົາເຈົ້າຈະມີເຊລ ມີອອນເຊລ ມີລົດລາຄາຫຍັງຕະຫຼອດເລີຍເດ້ທຸກຄົນ. ບາງທີອາດຈະບໍ່ໄດ້ລໍສະເພາະຊ່ວງປີໃໝ່ທ້າຍປີ ແຕ່ເປັນຊ່ວງທຳມະດາຊີ້ກໍມີຄືກັນ. ແລ້ວແຕ່ວ່າເຮົາໂຊກດີໃນຊ່ວງໃດ ເຮົາມາເຈີ ເຮົາຖືກອັນຖືກໃຈ ຫຼືວ່າສິ່ງທີ່ເຮົາຈຳເປັນຕ້ອງເອົາຊີ້ ເຮົາກໍສາມາດເອົາຊື້ໄດ້ຊີ້ເນາະທຸກຄົນເນາະ. ນີ້ກໍຈະອອກຈາກໂຊນນັ້ນມາ ນີ້ກໍຈະມີພວກເຄື່ອງເຮືອນຄົວ ເຄື່ອງອີເລັກໂທຣນິກ ເຄື່ອງໃຊ້ເຮືອນຄົວ ຄົບເດ້ທຸກຄົນ. ມີຢູ່ໃນນີ້ໃຫ້ເຮົາເລືອກເລີຍເນາະ. ເຊິ່ງຢ່າງທີ່ບອກໄປ ລາຄາກໍຈະຄ່ອນຂ້າງວ່າແຮງບໍ່ແຮງ ແຕ່ວ່າຄຸນນະພາບຄຸ້ມກັບລາຄາເດ້ທຸກຄົນ ສຳລັບຮ້ານນີ້ ສຳລັບເຄື່ອງທີ່ເຂົາຂາຍຢູ່ນີ້ເນາະ. ອັນນີ້ຕ້ອງບອກກ່ອນວ່າເຮົາບໍ່ໄດ້ມາໂປຣໂມດຫຍັງເດີ ເພາະວ່າກະອັນນີ້ເຮົາເວົ້າໃນນາມທີ່ວ່າເຮົາເປັນລູກຄ້າເນາະ ລູກຄ້າເພິ່ນມາຫຼາຍປີ ແລ້ວກະເຮົາໃຊ້ສິນຄ້າເພິ່ນແທ້ໆຊີ້ ເຮົາຮູ້ ເຮົາເຖິງເວົ້າໄດ້ບອກໄດ້ຊີ້ເນາະ. ແຕ່ວ່າກະບໍ່ແມ່ນວ່າເຮົາໄດ້ອີ່ຫຍັງຈາກນີ້ໃດ໋ ອັນນີ້ເຮົາເວົ້າໃນນາມຂອງລູກຄ້າແຫຼະທຸກຄົນເນາະ. ນີ້ຄ່ອຍໆເບິ່ງໄປ ຈໍນີ້ຈະເປັນພວກຈໍເກມ ຈໍຫຍັງທີ່ວ່າຄົນເຂົາເຈົ້າໃຊ້ນິຍົມຫຼິ້ນເກມ ຫຼິ້ນຄອມພິວເຕີ ໂຕະຄອມ ໂຕະເກມຊະສ່ວນໃຫຍ່ໃດ໋ ທີ່ເຫັນຢູ່ຫັ້ນເນາະ. ອັນນີ້ກໍອອກມາລອບໆເບິ່ງ ອຸປະກອນເຄື່ອງນະ ໃຊ້ມີໝົດ ຕັ້ງແຕ່ກ້ອງວົງຈອນປິດອີ່ຫຍັງກໍມີໄດ໋ທຸກຄົນ. ແຕ່ວ່າ ໂອ້ ຢ່າງທີ່ບອກໄປກໍຄືລາຄາເນາະ ແຕ່ວ່າຄຸ້ມກັບລາຄາທີ່ຈ່າຍ ຄຸນນະພາບຫັ້ນນະທຸກຄົນ. ບໍ່ວ່າຂະໜາດເຄື່ອງນ້ອຍໆ ເປັນເຄສມືຖື ເຄື່ອງມືຖື ໄອພົງໄອແພັດນະ ຖາມວ່າແຮງບໍ່? ໂອ້ ແຮງ ເປັນຮ້ອຍ ຮ້ອຍປາຍກໍມີໄດ໋ທຸກຄົນ. ແຕ່ວ່າເຮົາເວລາໃຊ້ແລ້ວມັນສາມາດສຳຜັດໄດ້ເຖິງຄວາມແຕກຕ່າງຈາກລາຄາຖືກໆທີ່ເຮົາໄປຊື້ຕາມທ້ອງຕະຫຼາດນະ. ນີ້ ໂອ້ ມຸມນີ້ກໍຄືມຸມທີ່ມັກເລີຍໄດ໋ທຸກຄົນ. ວ້າວເລີຍ ເຄື່ອງສຳລັບ ເອີ້ນວ່າໃດ ສະຫວັນຂອງຄົນມັກຄົວ ມັກເຮືອນຄົວ ຢູ່ໃນເຮືອນຄົວ ໃຊ້ເວລາໃນເຮືອນຄົວຫຼາຍໆນີ້ ຖ້າວ່າໄດ້ອຸປະກອນເຄື່ອງນີ້ໄປນະທຸກຄົນ ບອກວ່າ ໂອ້ໂຫ ຢູ່ໄດ້ທັງວັນເລີຍແຫຼະ. ແຕ່ວ່າລາຄາກໍ ໂອ້ ແຮງ ຄ່ອນຂ້າງວ່າລະດັບ 10 ປາຍຫຼຽນພັນໄດ໋ທຸກຄົນ ບໍ່ແມ່ນຮ້ອຍໄດ໋ ຂຶ້ນໄປ 10 ປາຍພັນຂຶ້ນໄປເລີຍ. ແຕ່ວ່າ ໂອ້ ກະງາມອີ່ຫຼີເນາະ ງາມ ລາຄາກະ ແຮງ ສົມຄວາມງາມ ສົມຄຸນນະພາບຫັ້ນແຫຼະທຸກຄົນ. ນີ້ງາມໆ ບາງຈຸດເຂົາເຈົ້າກໍຈະຈັດເປັນໂຊນ ເປັນຕົວຢ່າງໄວ້ໃຫ້ເຮົາເບິ່ງເລີຍວ່າເຄື່ອງຄົວເປັນເຊັດແບບນີ້ເລີຍເດ້ທຸກຄົນ ເຫັນບໍ່? ນີ້ກໍຄືເຊັດໜຶ່ງ ເຊັດໜຶ່ງເລີຍ ງາມ ເປັນຕົວຢ່າງໃຫ້ເບິ່ງເລີຍ. ຖ້າຜູ້ໃດມີເຮືອນຫຼັງໃຫຍ່ຫຼັງງາມຊີ້ ເຂົາເຈົ້າກໍຊື້ແບບນີ້ເຂົ້າໄປ ມັນກະສົມເນາະ ມັນກະເໝາະສົມ ແລ້ວກະຄຸ້ມຄ່ານະທຸກຄົນ. ອັນນີ້ກໍຄືຈະເປັນຄ່າວໆປະມານນີ້ເນາະ ໃນໂຊນຂອງເຄື່ອງຄົວ ໃຫ້ເບິ່ງລອບໆໜ້ອຍໜຶ່ງເນາະທຸກຄົນເນາະ ກ່ອນທີ່ວ່າຈະພາອອກເມືອ ຈະພາກັບບ້ານ ກະເບິ່ງໄປນຳກັນໜ້ອຍໜຶ່ງກ່ອນ. ງາມອີ່ຫຼີເດ້ທຸກຄົນ ຢາກໄດ້ ເຂົ້າໄປເຫັນແລ້ວກໍຢາກໄດ້ ເຫັນອັນໃດກໍແບບຢາກໄດ້ທຸກຢ່າງເນາະ ງາມ ແຕ່ວ່າກະດ້ວຍ ມັນກະຕ້ອງໄດ້ເບິ່ງເງິນໃນກະເປົານຳຫັ້ນແຫຼະທຸກຄົນ. ຄວາມສາມາດຂອງຜູ້ໃດ ແຮງເຮົາໄດ້ສ່ຳໃດ ເຮົາກະໃຊ້ໄປສ່ຳນັ້ນເນາະ. ອັນນີ້ເຂົາເຈົ້າມີໃຫ້ເລືອກຕັ້ງແຕ່ລາຄາທີ່ວ່າຊອບໆແດ່ ເຖິງຂັ້ນແບບສູງໆແດ່ຊີ້. ອັນນີ້ກະຈະເປັນຈັກຊັກຜ້າ ຢ່າງນີ້ເຫັນ ງາມທຸກຄົນ ງາມອີ່ຫຼີ ແຕ່ວ່າກະ ໂອ້ຍເນາະ ຈັ່ງແມ່ນເພິ່ນລາຄາ ແຕ່ວ່າເຂົາເຈົ້າກະ ຢູ່ນີ້ສ່ວນຫຼາຍເຂົາກະບໍ່ຄ່ອຍຊື້ແບບເງິນສົດກັນດອກທຸກຄົນ. ເຂົາເຈົ້າກະຈະມີແບບໃຫ້ເຮົາສະໝັກແບບບັດນຳເຂົາເຈົ້າບໍ່ ສະມາຊິກບໍ່ ໃຊ້ບັດເຄຣດິດນັ້ນໂນ່ນນີ້ນຳເຂົາເຈົ້າ ເຮົາກະສາມາດຜ່ອນຈ່າຍໄດ້. ເພາະສະນັ້ນ ຊ່ວງເບິ່ງວ່າເຖິງວ່າລາຄາເຄື່ອງຈະແຮງບໍ່ ເບົາບໍ່ແດ່ ກະແລ້ວແຕ່ເຮົາເລືອກເນາະ ສາມາດຜ່ອນນຳເຂົາເຈົ້າໄດ້ຄືກັນເນາະ. ນີ້ຕຸກກະບາງຢ່າງກະມາເອົານຳເຂົາເຈົ້າແຫຼະ ບໍ່ວ່າບາງຢ່າງ ສ່ວນຫຼາຍຖ້າເປັນເຄື່ອງໄຟຟ້າ ເຄື່ອງໃຊ້ໃນເຮືອນ ກະຈະເອົາຈາກຮ້ານນີ້ຊະສ່ວນໃຫຍ່ເນາະທຸກຄົນເນາະ. ນີ້ກະຈະປະມານນີ້ເນາະ ສຳລັບຄລິບນີ້ກະພາມາເບິ່ງຄ່າວໆເນາະທຸກຄົນ. ມາຈຸດປະສົງແລ້ວ ມາເອົາໂມງທີ່ວ່າຢາກໄດ້ເນາະ ກະຈະເປັນໂມງ ແຕ່ວ່າກະຈະເກັບພາບບັນຍາກາດລອບໆໃຫ້ເບິ່ງນຳ ເພາະວ່າເຂົາເຈົ້າຈະບໍ່ໄດ້ຂາຍແຕ່ເຄື່ອງໂມງ ມືຖື ຄອມພິວເຕີ ບໍ່ວ່າຈະເປັນເຄື່ອງໃຊ້ນຳເຮືອນຄົວນຳເຮືອນ ທີ່ເຂົາເຈົ້າກະຂາຍຄືກັນເນາະທຸກຄົນເນາະ. ນີ້ສຳລັບຄລິບນີ້ກະຈະປະມານນີ້ເນາະ ແລ້ວກະເຮົາກະໄປເອົາໂມງທີ່ເຮົາຢາກໄດ້ເນາະ ເຊິ່ງວ່າໂຕເກົ່າຕຸກໃຊ້ຢູ່ຈະເປັນຊີຣີ 3 ຕອນນີ້ເຂົາເຈົ້າຮອດຊີຣີ 10 ແລ້ວ ຈົນຮອດອັລຕຣາແລ້ວ. ຕຸກມາເອົາມື້ນີ້ຫັ້ນ ຕຸກຈະເອົາເປັນຊີຣີ 10 ຫຼືວ່າຊີຣີ 10 ເນາະ ຂອງ Apple Watch ຫຼືວ່າໂມງເນາະ. ມື້ນີ້ກະຈະເອົາຂະໜາດໃຫຍ່ເລີຍ 46 ເພາະວ່າໂຕເກົ່າ 38. ຫຼັງຈາກທີ່ວ່າໄດ້ເຄື່ອງໄດ້ອຸປະກອນແລ້ວຊີ້ນະທຸກຄົນ ກະກັບບ້ານໄດ້ບັດນີ້ ນຳກົ້ນ ນຳກົ້ນຄົນຈ່າຍເງິນ. ອັນນີ້ກະຄືໄດ້ເວລາກັບບ້ານເນາະທຸກຄົນເນາະ. ສຳລັບຄລິບນີ້ກະຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການສະໜັບສະໜູນ ຊັບພອດ ຮັບຊົມຄລິບໃຫ້ເນາະ. ແລ້ວເຮົາມາເຈີກັນໃນຄລິບໜ້າເນາະທຸກຄົນເນາະ ວ່າຈະໄປອັນໃດ ຢູ່ໃສ ຈະມີຄລິບອັນໃດມາໃຫ້ເບິ່ງນີ້ ກະກົດຕິດຕາມໄວ້ ແລ້ວເຮົາຈັ່ງຈະບໍ່ພາດຄລິບໃໝ່ໆ ແລ້ວກະມາເຈີກັນໃໝ່ໃນຄລິບໜ້າເນາະທຸກຄົນ.